ຊິມາແນະນຳໂຄງການໂຕໃໝ່ນະ ກຳລັງຈະສາທິດ. ອັນນີ້ເປັນໂຮງອັນເນາະ ລອງເຮັດເປັນໂຮງເປັນອັນນັ້ນເນາະ. ອັນນີ້ການຄວບຄຸມລະບົບຢູ່ໃນເຮືອນໃນຊານຕ່າງໆ ໂດຍຜ່ານແອັບ ຫຼືວ່າອັນຜ່ານສະວິດກໍມີນະ. ແຕ່ວ່າຢູ່ໃນນີ້ ການມານຳສະເໜີພຽງແຕ່ໃສ່ດວງໄຟດວງໜຶ່ງເນາະ ແລ້ວກໍມີທັງພັດລົມແດ່ເນາະ ໂດຍຄວບຄຸມຜ່ານທາງແອັບ. ສະນັ້ນມາເບິ່ງເລີຍເນາະ. ໃນນີ້ມັນຈະມີໄຟເນາະ ເຮົາຕໍ່ໄຟຈາກພາຍນອກເຂົ້າມາເນາະ. ອັນນັ້ນຄືປັກສຽບເນາະ ມາສຽບສາຍໄຟ ແລ້ວກໍລຽງໃສ່ດອກ ແລ້ວເຮົາມາຂຽນກ່ຽວກັບການຄວບຄຸມໂດຍຜ່ານແອັບ. ລອງເບິ່ງ ເຮົາຈະມາເປີດດອກໄຟກ່ອນເນາະ. ໂອເຄ ໂອເຄ ປິດເນາະ. ເຮົາມາເບິ່ງພັດລົມອັນນີ້ເນາະ ພັດລົມ ພັດລົມ ເຮົາຈະເປີດພັດລົມເນາະ. ເອົາ ໂອເຄ ແຊບ ໂອເຄ ດອກໄຟ ພັດລົມ ໂອເຄ ສະບາຍເນາະ. ເວລາເຮົາຢູ່ເຮືອນຢູ່ຊານ ຂີ້ຄ້ານຍ່າງໄປບໍ ຫຼືວ່າໄປເປີດປິດໄຟຕ່າງໆ ສາມາດໃຊ້ແອັບນີ້ໄດ້ເລີຍ ສະບາຍເນາະ. ອັນນີ້ຄືໂຄງການທີ່ໃໝ່ໆເນາະ ມີຫຍັງກໍສາມາດຖາມໄດ້. ຂອບໃຈ.